ສະບາຍດີພໍ່ແມ່ພີ່ນ້ອງຜູ້ທີ່ມັກລ້ຽງສັດປີກເນາະ. ມື້ນີ້ຂ້າພະເຈົ້າ ທ້າວ ລືແສງເພັດລີ ໄດ້ພາຜູ້ທີ່ມັກລ້ຽງສັດທັງຫຼາຍມາຊົມຕູ້ຟັກໄຂ່ທີ່ຟັກແລ້ວໄດ້ຮັບຜົນດີ. ໃນນີ້ຂ້າພະເຈົ້າເອງກໍຄິດ ແລະ ເຫັນຢູ່ພາບທີ່ເຂົາເຈົ້າໄດ້ເອົາລົງຢູ່ເຟສ ຫຼາຍສິ່ງຫຼາຍຢ່າງ ແລະ ຜ່ານການທົດລອງນັ້ນ ສຸດທ້າຍໄດ້ຮັບຜົນສຳເລັດໂດຍຢ່າງຍິ່ງ ແລະ ມີຄຸນນະພາບເຖິງ 80%. ສະນັ້ນ ເຮົາຈະໄດ້ໄປຮັບຊົມວ່າຮູບການແມ່ນເຮັດແນວໃດຈຶ່ງໄດ້ຮັບຜົນດີເນາະ. ອັນນີ້ແມ່ນຕູ້ທີ່ຂ້າພະເຈົ້າໄດ້ຜະລິດຈາກມືຂ້າພະເຈົ້າເອງ ໂດຍນຳເອົາຕູ້ເຢັນທີ່ເປ່ເພ ແລະ ໄດ້ນຳມາສ້ອມແປງຄືນ. ໃນນີ້ຂ້າພະເຈົ້າໄດ້ງັດເອົາຝາທາງເທິງນີ້ອອກໄປເນາະ, ອອກຖິ້ມໄປ ແລະ ໄດ້ນຳເອົາພັດລົມເກົ່າທີ່ນອນ, ພັດລົມນີ້ເປັນພັດລົມເກົ່າທີ່ນອນຢູ່ໃນຕູ້ນັ້ນເອງອອກມາ, ທີ່ນອນຢູ່ຂັ້ນລຸ່ມສຸດນັ້ນອອກມາປະໄວ້ເນາະ. ອັນນີ້ວິທີເຮັດກະງ່າຍໆ. ໜຶ່ງ ແມ່ນເຮົາເຈາະຮູທາງຂ້າງເນາະ, ເຈາະຮູທາງຂ້າງນີ້ ແລ້ວໄມ້ທີ່ເຮົາເອົາໃສ່ນີ້ກະມີຮູສະຫຼັກ ເອົາສະບານເຈາະເນາະ, ແລ້ວເອົາໄມ້ນີ້ເປັນເພື່ອເປັນໄມ້ງັດ ໄມ້ງັດເປັນໄມ້ຍົກໄຂ່ເນາະ, ເຈາະນີ້ ແລ້ວກໍມາສອດໃສ່ນີ້ ແລ້ວກໍມີໄມ້ນ້ອຍນີ້ ມັດເຊືອກນີ້ລົງມານີ້ ຈະມາສອດມັດໃສ່ຫາງໄຂ່ເນາະ, ນີ້ມັດໃສ່ຫາງໄຂ່ແຕ່ລະຫາງ ຈົນມາເຖິງຂັ້ນລຸ່ມສຸດ. ນີ້ແມ່ນໄດ້ຮັບຜົນດີທີ່ສຸດເດີ ບັນດາສະຫາຍທີ່ຮັກແພງ ທີ່ມັກລ້ຽງໄກ່ທັງຫຼາຍ. ແລະ ນີ້ແມ່ນເຮົາດັດແປງເອົາໄມ້ໄຜ່ທຳມະດາມາຕັດໃຫ້ເໝາະສົມ ເພື່ອເປັນຕົວງັດໃຫ້ປະຕູນີ້ບໍ່ໄດ້ເລີະໃນການໄຂ ບໍ່ໃຫ້ໄດ້ຕົກ. ນີ້ ເວລາທີ່ເຮົາໄຂມັນຈະບໍ່ມີການຕົກ ມັນໜີບຮັດຢ່າງແໜ້ນ. ນອກຈາກນັ້ນ ສ່ວນຫຼາຍຕູ້ເຢັນທີ່ເພໄປແລ້ວເນາະ, ຕູ້ແຊ່ທີ່ເພໄປແລ້ວ ຝາອັດນີ້ຈະບໍ່ແໜ້ນ, ເວລາອັດມັນຈະມີຊ່ອງ ອັນນີ້ເຂົາເອີ້ນວ່າຊ່ອງ ນີ້ມີຊ່ອງຂອງເຂົາ. ເຮົາຈະໄດ້ຊື້ໜີບກະແຈມາໃສ່ເນາະ, ໜີບກະແຈມາໃສ່ ເພື່ອໃຫ້ມັນອັດແຈບກວ່າເກົ່າ. ນີ້ ຫຼັງຈາກນັ້ນ ຕູ້ໂຕນີ້ເຮົາຈະໄດ້ເຈາະຮູຢູ່ນີ້ເລີຍ, ເຈາະຮູຢູ່ຊື່ໆເຄິ່ງກາງ. ອັນນີ້ແມ່ນຮູຊື່ໆເຄິ່ງກາງ, ນີ້ແມ່ນຮູ. ຂໍປະທານໂທດເນາະ, ນີ້ແມ່ນຮູໃນທີ່ເຮົາເຈາະ ຄວາມກວ້າງແມ່ນຄືບໜຶ່ງ ເຂົາເອີ້ນວ່າ 20 ເຊັນເນາະ. ເຈາະລົງໃຫ້ສອດລົງທາງລຸ່ມ ສອດລົງທາງລຸ່ມຂອງຕູ້ ສອດລົງທາງລຸ່ມ. ຕົວນີ້ມັນພາບສະທ້ອນຄືນ. ຫຼັງຈາກນັ້ນ ເຮົາຈະໄດ້ມາເຈາະທາງຂ້າງ, ເຈາະທາງຂ້າງລຸ່ມສຸດ, ເຈາະທາງຂ້າງລຸ່ມສຸດ. ບັນດາສະຫາຍແລ້ວແຕ່ສະພາບແວດລ້ອມເໝາະສົມເນາະ. ຫຼັງຈາກເຈາະແລ້ວ ທ່ານເຈາະນີ້ແລ້ວເນາະ, ທ່ານຈະໄງ່ຕົວນີ້ຂຶ້ນມາ, ໄງ່ຂຶ້ນມາ. ທ່ານຈະເອົາແສ ຫຼືວ່າຕາໜ່າງດຳກໍໄດ້ມາອັດນີ້ ເພື່ອປ້ອງກັນໜູ ປ້ອງກັນງູເນາະ ຂຶ້ນໄປກິນໄຂ່ຢູ່ໃນຕູ້. ແລະ ອຸນຫະພູມ ເຮົາຢາກໃຫ້ຮ້ອນ ເຮົາກໍຍູ້ຕົວນີ້ລົງ ມັນກໍຈະຮ້ອນ ໂດຍທີ່ເຮົາບໍ່ໄດ້ໃຊ້ສະວິດຕັດໄຟເນາະ ແລະ ເຮົາບໍ່ໄດ້ໃຊ້ໄຟຫຼາຍເນາະ. ເຮົາຢາກໃຫ້ເຢັນ ເຮົາກໍຍູ້ຕົວນີ້ຂຶ້ນ. ຕົວນີ້ເປັນຕົວຕັດອຸນຫະພູມ. ແຜ່ນນີ້ແຫຼະແມ່ນແຜ່ນອຸນຫະພູມ. ເຮົາໂດຍບໍ່ຈຳເປັນໄດ້ໃຊ້ບາຫຼອດເນາະ. ນອກຈາກນັ້ນແລ້ວ ເຮົາຈະມາໃຊ້ນີ້ ຖ່ານຟັກໄຂ່ ເຮົາຊື້ໄດ້ຕາມຕະຫຼາດ. ເອົາມາ ເຊືອກທີ່ເຮົາເວົ້າແມ່ນມາມັດໃສ່ນີ້ ມັດໃສ່ນີ້ ແລ້ວແຕ່ຄວາມເໝາະສົມເນາະ. ອັນນີ້ຕູ້ຟັກໄຂ່ ຖ່ານໜຶ່ງຈະໄດ້ຕ່ຳສຸດບໍ່ກວ່າ 70 ໜ່ວຍ ເຂົາເອີ້ນ ຄົນໄທກໍວ່າ 70 ຟອງນະ. ນີ້ ນອກຈາກນັ້ນມາ ຖ່ານເກືອບຖ່ານທີສາມ ຖ່ານທີໜຶ່ງ ປັນຖ່ານທີ່ເບາະໄຂ່. ຫຼັງຈາກ 16 ມື້ ມື້ທີ 17 ບັນດາສະຫາຍເອົາໄຂ່ຊະນິ ຜູ້ທີ່ມັກລ້ຽງ ຜູ້ທີ່ມັກເຮັດຕູ້ຟັກໄຂ່ທີ່ບໍ່ຮັບຜົນສຳເລັດ ເອົາປະໄວ້ນີ້ຈົນເຕັມ. ນອກຈາກນັ້ນ 3 ມື້ 4 ມື້ຈະເບາະອອກມາເປັນຕົວລູກ ແລະ ນີ້ເປັນຖັນທີສອງ ແມ່ນຖັນທີ່ຟັກໄຂ່ໃໝ່. ຖັນນີ້ຈະຮັກສາຄຸນນະພາບຂອງໄຂ່ໄດ້ດີທີ່ສຸດ ເພາະວ່າໄຂ່ທີ່ສະຫາຍເອົາມາຟັກນີ້ ສະຫາຍຕ້ອງກຳໃຫ້ມັນອຸ່ນສ່ຳກັບໄກ່ແມ່ທີ່ຟັກຢູ່ໃນຮັງໄດ້ແລ້ວ ບໍ່ຈຳເປັນໃຊ້ອຸ່ນ ບໍ່ຈຳເປັນໃຊ້ບາຫຼອດຈັບກໍໄດ້. ນອກຈາກນັ້ນ ຂັ້ນທີສາມນີ້ ເຮົາຈະມາເອົາຜ້າບັງ ແລ້ວແຕ່ເໝາະສະຖານທີ່ເໝາະສົມ ເອົາເສື້ອຄາດບໍ ເອົາເປົາປ້ານບໍ ເອົາຫຍັງກະຢ່າມາບັງຊະນີ້ ເພື່ອວ່າບັງແສງໃຫ້ໄຂ່ນັ້ນໄດ້ມີການເຕີບໂຕໄດ້ໄວ ເພາະວ່າໄຂ່ນີ້ມັນຕ້ອງການຄວາມອົບອຸ່ນ ແລ້ວກະຄວາມມືດເນາະ ມັນຈຶ່ງສາມາດສ້າງເຊວຢູ່ໃນຕົວຂອງມັນໄດ້ດີ. ນອກຈາກນັ້ນ ຖັນທີສາມ ຖັນສຸດທ້າຍນີ້ ທາງພື້ນນີ້ເຮົາໄດ້ໃຊ້ດອກໄຟ 60 ໂວນ ຕັ້ງບໍ່ມີປິດ 24 ຊົ່ວໂມງ ແລະ ທັງເປັນບ່ອນບຳບັດໄກ່ນ້ອຍພ້ອມ. ດັ່ງນັ້ນ ອ່າງທີ່ເຮົາເກັບໄວ້ໃສ່ໄກ່ນ້ອຍນີ້ ອ່າງທີ່ເຮົາເກັບນ້ຳໃສ່ນີ້ ເຮົາກໍຄວນເອົານ້ຳຢາທີ່ມີສີເປັນສີແດງ ນ້ຳຢາຂອງໄທເນາະ ເຮົາກໍບໍ່ຮູ້ວ່າ ຍີ່ຫໍ້ແນວໃດ ແຕ່ວ່າກໍມີຢູ່ ແຕ່ບໍ່ໄດ້ຈັບມາ. ເຮົາພໍແຕ່ເອົາອາຫານໃສ່ໜ້ອຍໜຶ່ງເນາະ ໄກ່ນ້ອຍທີ່ແຕກມາໃໝ່ຈະມີສຸຂະພາບແຂງແຮງເນາະ ຢູ່ໃນຕູ້ນີ້ເລີຍ. ອັນນີ້ເປັນບຳບັດຂັ້ນທຳອິດ. ນອກຈາກນີ້ ຕູ້ນີ້ ຖ້າຫາກວ່າເຮົາຖິ້ມໄປແລ້ວ ເຮົາບໍ່ເອົາມານຳໃຊ້ ມັນກໍຈະບໍ່ມີປະໂຫຍດ. ເຮົາເອົາມານຳໃຊ້ ມັນຈະມີປະໂຫຍດຫຼາຍຕໍ່ກັບການທີ່ເຮົາໄປຊື້ຕູ້ຟັກໄຂ່ໃໝ່ ລາຄາເປັນລ້ານ 2-3 ລ້ານກີບ, ແຕ່ວ່າຕູ້ນີ້ເຮົາລົງທຶນພຽງແຕ່ບໍ່ເກີນ 50,000 ກີບເນາະ. ໃຫ້ລອງມານັບໄລ່ຕົວທີ່ເຮົາລົງທຶນໄປ. ໜຶ່ງ ແມ່ນສະວິດຕັດໄຟ 15,000 ກີບ, ຫົວປັກສຽບລຸ້ນດີ 3,000 ກີບ, ບວກສອງອັນເປັນຢູ່ 6,000 ກີບ, ເປັນຢູ່ 21,000 ກັບ 15,000 ນີ້ເປັນ 21,000 ມາບວກດອກໄຟນີ້ອີກ 5,000 ດອກ 60 ໂວນນີ້ 5,000 ກີບ, ແລ້ວກະຫົວປັກສຽບຫັ້ນ 5,000 ເປັນຢູ່ 31,000 31,000 ມາບວກອີກສາຍ ເຂົາເອີ້ນວ່າໄມ້ຕອກ ຕອກຢາງ ບວກອີກຕອກຢາງ ຕອກຢາງນ້ອຍ ມັດໜຶ່ງ 15,000 ກີບ ເປັນຢູ່ 46,000 ກີບ. ເທົ່ານີ້ເຮົາກໍຈະໄດ້ຕູ້ຟັກໄຂ່ທີ່ສົມບູນ ແລະ ມີໄກ່ນ້ອຍແຕກອອກມາເຫັນໄດ້ປະຈັກຕາແບບນີ້ເນາະ. ອັນນີ້ແມ່ນພາບທີສອງທີ່ເຮົາຖ່າຍ. ຂໍຂອບໃຈ.